ນັບໃໝ່ ນັບໃໝ່. ໜຶ່ງ ສອງ ສາມ ສະບາຍດີປ້າລຸງ. ນີ້ວັນເກີດຂ້ອຍ. ໂອ້ ວັນເກີດເຈົ້າ ແມ່ນເນາະ? ແມ່ນ. ໃຊ່ລະ ອີ່ຫຍັງເປັນຂອງຂວັນວັນເກີດ? ບອກປ້າລຸງແດ່. ໄດ້ລົດຖີບ ປາດໂທ້ ລົດຖີບງາມເຮີ້ຍ ລົດຖີບງາມເນາະ. ໃຜຊື້ໃຫ້? ອີແມ່. ອີແມ່ ອີແມ່ຊື້ໃຫ້ພີ່ນ້ອງ. ສະບາຍດີ FC ທຸກຄົນເນາະ ມື້ນີ້ມາເປີດຄລິບກັບລູກສາວ ໄດ້ລົດຖີບໃໝ່ ເນື່ອງຈາກວ່າໃກ້ຊິຮອດວັນເກີດເພິ່ນແລ້ວ ປີນີ້ກໍໄດ້ຊື້ລົດຖີບນ້ອຍໃຫ້ຄັນໜຶ່ງລະເນາະ ໃນລາຄາ 400,000 ກີບພີ່ນ້ອງ. ແມ່ນ້ຳຄິງໄປຊື້ມື້ເຊົ້ານີ້ ຢູ່ຄຳແປງເນາະ ຢູ່ຮ້ານຈີນຄຳແປງພີ່ນ້ອງເນາະ ເພາະວ່າໃຫຍ່ແລ້ວ ປີນີ້ກໍເລີຍຊື້ລົດຖີບໃຫ້. ອຸ້ຍ ຈະໃຫຍ່ລະບໍ່? ໃຫຍ່ ໃຫຍ່ແຫຼະ. ພໍ່ໃຫຍ່ເຫັນລະບໍ່? ເຫັນ. ຮະ? ຍັງ ຍັງ. ນີ້ ວ່າແລ້ວຂີ່ໄປອ້າງພໍ່ໃຫຍ່ນີ້ເດີ. ຂີ່ໄປອ້າງພໍ່ໃຫຍ່ເດີ. ໃຊ້ຖີບເປັນບໍ່? ຖີບໃຫ້ປ້າລຸງເບິ່ງດູ. ເລືອກເອງໄດ໋ນີ້ພີ່ນ້ອງ ເພິ່ນໄປນຳມື້ເຊົ້ານີ້ ແມ່ນ້ຳຄິງບໍ່ໄດ້ຖືໂທລະສັບໄປ ແບັດເບິດພີ່ນ້ອງ ກໍເລີຍບໍ່ໄດ້ຖ່າຍບັນຍາກາດຕອນໄປຊື້ເນາະ. ໄປຊື້ແຕ່ເຊົ້າໆພຸ້ນແຫຼະ ຂີ່ສະເຫຼັງໄປກັບລູກສາວສອງຄົນ ເພິ່ນເລືອກເອງເພິ່ນເລີຍເນາະ ເພາະວ່າມັນກໍບໍ່ໄກພີ່ນ້ອງ ຢູ່ຄຳແປງເອງ. ໂທ້ ວັນທີ 2 ເນາະພີ່ນ້ອງ ວັນທີ 2 ຈັກຊິຮອດວັນເກີດເພິ່ນ. ມື້ນີ້ຫາກໍວັນທີ 27 ບໍ່? ມື້ນີ້ວັນທີເທົ່າໃດ? ອີກປະມານ 3-4 ວັນນີ້ແຫຼະພີ່ນ້ອງ ເພິ່ນເກີດ 2 ພຶດສະພາຄົມເນາະ ຫຼືວ່າເປັນອັນນັ້ນ ເດືອນ 5 ລາວເນາະ ກໍຊິເວົ້າວ່ານະ ກໍລະ ວັນທີ 2 ເດືອນ 5 ຍາມຮ້ອນ ເປັນຍາມທີ່ຮ້ອນສຸດໆ ຍາມແມ່ນ້ຳຄິງຄອດລູກພີ່ນ້ອງ ຄອດຄົນນີ້ຮະ ຢູ່ໄພບໍ່ພໍ 2-3 ມື້ ພົດເຕັມ ອຸ້ຍ ພົດເຕັມໂຕເນາະ ຄວາມວ່າອາກາດມັນຮ້ອນ. ໂອ້ ປີນີ້ກໍເລີຍຊື້ລົດຖີບໃຫ້ ວ່າໃຫຍ່ແດ່ເດ້ ພໍໄດ້ແອບຂີ່ນະເນາະ. ວ່າສີຫຍັງນີ້ ຮູ້ຈັກບໍ່? ເຂົາເອີ້ນສີຫຍັງ? ສີເຫຼືອງ. ສີມ່ວງ. ສີມ່ວງ. ປານນະວ່າຂ້ອຍຊິເອົາສີຊຳປູ ບັດໄປຮອດ ໄປຈັບຄັນນີ້ບໍ່ປາບໍ່ວາງ ເອົາໃຫ້ຊະ. ສີຊຳພູກໍມີແຫຼະ ເພິ່ນຫາບໍ່ເອົາ ເພິ່ນເຫັນປຸງເປົາ ອັນນີ້ປຸງເປົາກັບໂຕໝີນະ ພໍເນາະ ນັ້ນລະ ພໍເນາະ ປີນີ້ເນາະ ບໍ່ເປົ່າເຄ້ກເນາະ ເປົ່າຢູ່ບໍ່ເຄ້ກ? ເປົ່າ. ບໍ່ເປົ່າເປັນຫຍັງ ໄລ່ລົດຖີບແຫຼະ. ຢາກເປົ່າຈິງ. ຮະ? ຢາກເປົ່າ. ບໍ່ເປົ່າຫຼອກ ໄລ່ລົດຖີບລະ. ຢາກເປົ່າ. ຊື້ເຄ້ກນ້ອຍມາເປົ່າກັບເອື້ອຍສອງຄົນຄືເກົ່າເນາະ. Happy birthday to you ຕັບຢາກຖິ້ມ. ບໍ່ ໃສ່ຮ້ອງ ຮ້ອງເບິ່ງ ຮ້ອງເປັນບໍ່? Happy birthday to you ຮ້ອງເປັນ. ຮ້ອງເປັນ ຮ້ອງໃຫ້ມັນຈົບແດ່ຕິລະ ຮ້ອງມັນຈົບແດ່ຕິ. ຮ້ອງເບິ່ງ. Happy birthday to you. Happy birthday. Happy birthday. ຫຼາຍຫຼາຍ. ເກັ່ງຫຼາຍ. ໄປຖີບເດັ່ນເດີ ຖີບເດັ່ນຢູ່ນີ້ເດີ ແມ່ໄປຫາອັນເຮັດກິນກ່ອນ. ບາຍບາຍ. ບາຍບາຍ. ມາພີ່ນ້ອງ ຕອນນີ້ເຮົາອອກມານາ ລູກສາວເອົານ້ຳມາໃຫ້ພໍ່ ມາເບິ່ງໄອ້ດອນ ອັນນັ້ນ ເຮັດຄອກແບ້. ເອົາລູກ ເອົາໄປ ຖືຈອກ ຈັກນ້ຳກິນ ນ້ຳເປັບຊີ ບາດໂທ້ ເອົານ້ຳເປັບຊີມາໃຫ້ໃຜຫັ້ນນະ? ໃຫ້ພໍ່. ໃຫ້ພໍ່. ໄປຍ່າງລູກຍ່າງ. ໃຫ້ປ້າ. ມາເບິ່ງອ້າຍດອນ ເບິ່ງຄອກ ເຮັດຄອກແບ້ພີ່ນ້ອງ 2-3 ວັນແລ້ວມັ້ງເພິ່ນເຮັດນີ້ນະ. ໂອ້ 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 ໄພ້ລູກໄພ້ ເອື້ອຍບໍ່ໄດ້ມານຳ ເອື້ອຍຄາຫຼິ້ນນຳໝູ່ ບໍ່ຢາກມາ. ໂອ້ ຄັກເວີຍ ຄັກໆ ອີກທີມານັ່ງຢູ່ບ້ານຮົ່ມ. ໂອ້ ສະບາຍດີພີ່ນ້ອງ. ເອົ້າ ເທິງນ້ຳເທິງເປັບຊີ ຄົບ. ໄດ້ຄອກແບ້ຄັກບໍ່ ເບິ່ງ. ໂອ້ ຄັກເນາະ ທຸລະກິດໃໝ່ອ້າຍດອນ ເພິ່ນຊິເຮັດບ່ອນລ້ຽງແບ້ພີ່ນ້ອງ. ນີ້ ບ່ອນໃຫ້ອາຫານມັນ ຕົວນີ້ໃຫ້ຫຍ້າ ເວລາເອົາຫຍ້າມາກະຖິ້ມຊະນີ້ເນາະ. ເອົາ ຈະບໍ່ຍາກອັນນັ້ນ ເກືອມັນເນາະ. ຖິ້ມຊະນີ້ ນີ້ ເຫັນວ່າຈົ່ງຮູ້ໄວ້ ມັນກະປ້ອນຫົວໃຫ້ກິນ. ປາດ ພີ່ນ້ອງ ນ້ຳ ທາງນ້ຳເຮົາກະໄວ້ນີ້. ຢາກກິນນ້ຳເປັບຊີ ຢາກກິນນ້ຳເປັບຊີ ນ້ຳກະປາ. ເວລາເຮົາແບບ ເຮົາໄປຫັ້ນໄປນີ້ເດ້ ເຮົາບໍ່ຢູ່ເນາະ ເຮົາບໍ່ໄດ້ປ່ອຍມັນ ເຮົາກະຂັງມັນໄວ້ ເອົາຫຍ້າຖິ້ມໄວ້ອັນນີ້ຫຼາຍ. ສ່ຳກຸ້ມມື້ໜຶ່ງເຕັມນີ້ ຫ້ວຍ. ເອີ້ຍວ່າເພິ່ນອັນນັ້ນ ລ້ຽງຫຍ້າໄວ້ບໍ່ ປູກຫຍ້າໄວ້ອີກເນາະ. ແບ້ມັນກິນຊຸຢ່າງບໍ່ເຮີ້ຍ ເທິງຫຍ້າເທິງຮຳບໍ່? ໂອ້ ໂອ້ ຕາຍ ພີ່ນ້ອງ. ກິນຫຼາຍຢ່າງ ແບບໃບໄມ້ ໃບຕອກ ໃບດອກ ໃບລູກຫຍັງ ກິນເບິດເນາະ. ໃບຕອກ ໃບໄຜ່ ກິນເບິດ. ແຕ່ວ່າມັນຢາກດື້ໄດ໋ແບ້ເນາະ ເປັນຕາຢູ່ຂະໜາດ ສ່ຳເປັນຖຽງນານ້ອຍເດີເຮີ້ຍ. ໂອ້ ແອ້ມຄັກແນ່ເນາະ ບໍ່ແອ້ມບໍ່ໄດ້ເນາະ ມັນດື້ເນາະ ມັນໂດດໄດ໋ແບ້ເນາະ. ຍັງກັນສາດ ເຮັດກັນສາດ ເອົາຜ້າລາມຍັງແອ້ມ ແມ່ນພົ່ນຜ້າໃສ່ມັນ. ໂອ້ ຄັກ ໂອ້ ຈັກມື້ນີ້ເຮີ້ຍເຈົ້າເຮັດ? ມື້ທີສາມນີ້. ມື້ທີສາມນີ້ບໍ່? ພໍດີແລ້ວ ແລ້ວບໍ່? ຍັງ ຍັງໜ້ອຍໜຶ່ງເນາະ. ຍັງຄັນໄດກັບປະຕູ. ເອົາ ບໍ່ ຄັນໄດບໍ່ຍາກ. ຕັດໃໝ່ມາ ໄດ້ໃຊ້ງົບປະຢັດນີ້. ເບິດເທົ່າໃດ? ເອງເບິດ ເບິດປະມານ 500,000 ປາຍ 600,000. ເບິດນຳຊື້ໄມ້ຊື່ໆໄດ໋ເນາະ. ຊື້ໄມ້ກັບຊື້ຕະປູ ປະມານ 1,000 ໄດ້ ກະນັ້ນມີແຕ່ໄມ້ອັນ ໄມ້ໄຜ່ເບິດ ໄມ້ສາງໄຜ່ ເພິ່ນຕັດເອົາເອງ ເບິດເປັນ 10 ລຳລະ. ເພາະຢູ່ ໃຊ້ແຕ່ໄມ້ໄຜ່. ໂອ້ ເຂົາໄປຊື້ແປ້ນ ມັນກະບໍ່ເບິດເປັນ ແຕ່ແປ້ນກະເບິດເປັນລ້ານປາຍແປ້ນ. ກວ້າງປານນີ້ເບິດອີ່ຫຼີຫັ້ນແຫຼະ. ແຜ່ນໜຶ່ງ 120,000 ໂດຍ ອີ່ຫຍັງ? ອູ້ ເກີບ ໂອ້ ເກີບໃໝ່. ກາງ ອ້າງເກີບໃໝ່ລູກສາວ ອ້າງເກີບໃໝ່ພໍ່ ໃກ້ຊິວັນເກີດພຸ້ນເດ້ ໄດ້ເທິງເກີບໃໝ່ ໄດ້ເທິງລົດຖີບໃໝ່. ຕໍ່ຄລິບມາແຕ່ຊື້ລົດຖີບເລີຍເດນີ້ ບໍ່ວ່າງເລີຍ ຊິເອົາເຂົ້າຫ້ອງນ້ຳຢູ່. ປູ້ ແມ່ວ່າ ຂຶ້ນມາເບິ່ງກ່ອນພີ່ນ້ອງ. ປາດເນາະ ປູສາດນອນເປັນຕາເຢັນອີ່ຫຼີ ຊິເຫາະນຳສັງກະສີເນາະເຮີ້ຍເນາະ. ເປື້ອນອີ່ຫຍັງເຮີ້ຍ ຄອກແບ້ຊື່ໆ. ໂອ້ ຄັກຂະໜາດພີ່ນ້ອງ ອ້າຍດອນເຮັດ ບໍ່ແຕ່ວ່າຊິເຮັດກະບໍ່ເກີນໃນ 2-3 ວັນ. ນີ້ຫາກະຈົ່ມ ແມ່ນກິນກະບໍ່ໄດ້ອອກມາເບິ່ງ ມາບັດນີ້ແລ້ວລະ ຍັງແຕ່ຊື້ແບ້ມາໃສ່ບໍ່ເຮີ້ຍ ບັດນີ້ເຮີ້ຍ. ເຈົ້າຊິໄດ້ໄປໄດ້ແບ້ຢູ່ໃສ? ຄອຍຫາ ຂໍແຄ່ມີຄອກມັນກະອັນນີ້ເນາະ. ລົງມາ ແມ່ພັນໂຕທີ່ງາມມາ ແມ່ຈັກສາມແມ່ຜູ້ໜຶ່ງ ກ່ອນມັນກະຊິເຫຼືອສອງແມ່ກັບລູກ ເພາະວ່າມີຄອກເດ້ ມາເອົາໄວ້ຖິ້ມຄອກໄວ້ ແລ້ວກະມີແຕ່ ເກືອມັນເນາະ ຕັດຫຍ້າໄວ້ໃຫ້ມັນ. ເອົາຫຍ້າມາຖິ້ມໃສ່ນີ້ກະເມືອ ອັນປະຕູໄວ້ ມັນງ່າຍແນ່ ມັນຄືຊິງ່າຍກວ່າລ້ຽງງົວ ແບບເວລາມັນເຈັບມັນເປັນຫັ້ນນະ ເວລາມັນເປັນຫັ້ນເປັນນີ້ ເຮົາສັກຢາມັນກະງ່າຍ ແລ້ວກະເອົາໄປຂາຍກະງ່າຍນະ. ຄືວ່າໄປຊື້ໄປຂາຍຫັ້ນກະງ່າຍ ກະລ້ຽງໄວ້ນຳນີ້ແຫຼະ. ມີຫຼາຍໆຢ່າງກະດີຄືກັນ ບໍ່ຈຳເປັນຕ້ອງວ່າຊື້ງ່າຍຂາຍງ່າຍດອກ ມີຊຸຢ່າງກະດີ. ລາຄາມັນກະແພງກວ່າງົວອີກ. ໂຕໜຶ່ງເທົ່າໃດບ້ານເຮົາ? ໂອ້ ໂຕໃຫຍ່ 20 ກວ່າໂລຫັ້ນ 3 ລ້ານປາຍພຸ້ນ ບາງໂລ 120,000 ເຂົາຂາຍໂລໜຶ່ງ. ໂຕລະລ້ານນີ້ ສອງ ອັນນັ້ນ ສາມສີ່ຄົນ. ຈັ່ງພໍກິນເນາະ. ເຫັນເຂົາຊື້ຫັ້ນນະ ເຫັນເຂົາຊື້ມາກິນ ການກິນງານ ຂອງໃຫຍ່ນ້ອຍໆໜຶ່ງ ໃຫຍ່ກວ່າໝາໜ້ອຍໜຶ່ງ 15 ໂລ. ເອົາ ຄົນຈົນບໍ່ຢາກອີ່ມ. ມາກິນແດ່ ກິນແດ່ ກິນແດ່. ຢາກເປັບຊີຄືກັນ. ເປັບຊີເພິ່ນບໍ່ຫະ? ເອົ້າ ກິນນຳ ຫຼາຍໆຢ່າງ. ມັນກະດີຄືກັນ. ກະແມ່ນ ມີແບະນຳ ກິນ ມີເປັດມີໄກ່ນຳເນາະ. ກິນບໍ່? ໃຫ້ແມ່ກິນບໍ່? ກິນນິດໜຶ່ງ. ຂອບໃຈລູກ. ເພິ່ນຈັ່ງໃດກໍຊິມາຢູ່ນາເລີຍແຫຼະ ເພື່ອມາຢູ່ນາ ແຕ່ພະຍາຍາມນາເດ້. ອັນນີ້ເບື້ອງນະ ຈະກະປູກ ໂອ້ຍ ມັນງາມນະ ບໍ່ຫຍ້າ ຈະເປັ່ງນ້ຳໄປໃສ່ບໍ່? ເປັ່ງນ້ຳໄປໃສ່ຄື ຫຍ້າມັນປູກຢູ່ຫັ້ນ ໄກ່ເຂ່ຍເບິດ. ໂອ້ ໄກ່ເຂ່ຍເນາະ. ປູກອີ່ຫຍັງກະ ແມ່ນ ບໍ່ຟັງໄກ່ນີ້ບໍ່ໄດ້ກິນເດີ. ອັນນີ້ເຫັນບໍ່ ເຂົາບໍ່ມາປູກ ຕົ້ນບັກອັນນັ້ນ ມາປູກມານີ້ໃບບໍ່ແມ່ນຕາຍເບິດແລ້ວບໍ່ເຮີ້ຍ? ຕາຍເບິດ. ມັນຕອດ ມັນເຫຼືອແຕ່ຕໍ. ຄັນຊິປູກຊິຫຍັງຫັ້ນຕ້ອງຂັງໄກ່ໄວ້. ເຮັດເປັນແບບອັນນັ້ນ ຄືໃນຄລິບຫັ້ນເດ້ເຮີ້ຍ ເປັນທາງ ເປັນທາງມັນຍ່າງຫັ້ນເນາະ. ຄັກລະ ແບບລ້ຽງໃນຄອກເລີຍນະ ແຕ່ມັນກໍຊິບໍ່ໄຫວເດ້ເນາະ ມັນເປືອງ. ນີ້ ອັນນີ້ຍັງວ່າເຮົາບໍ່ຄ່ອຍເກືອມັນ ມັນຫາກິນເອງ. ມາອີ່ແມ່ກິນນະ ມາກິນອີກ. ແບບເປັນທາງມັນຍ່າງອອກມານະ ອ້ອມຄະນະ. ເອີ ເຮັດແບບຄືໃນຄລິບເຂົານີ້ເອີຍ ອັນນັ້ນໃນຕິກຕັອກຫັ້ນນີ້ ເຂົາເຮັດຄັກແຕ່ວ່າ ແລ້ວກໍມີຂອງປູກຂອງຫຍັງ ຜູ້ແດ່ຄອຍເຕີມໄປເລື້ອຍໆເນາະ. ອະນາຄົດຂ້າງໜ້າມີເງິນມີຄຳສະດວກສະບາຍ ເຮົາກໍເຕີມໄປ ເຮັດໄປ. ມາກິນເປັບຊີກ່ອນພີ່ນ້ອງ. ຊິແອະມັນນີ້ບໍ່? ແອະບ່ອນພະຍາຍາມ ເບິດມື້ມາກິນເຂົ້ານາໄອ້ດາຜູ້ດຽວນີ້ນະ. ມາ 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 ແມ່ກິນອີກ. ພີ່ນ້ອງ ວ່າຈະນະ ອັນນັ້ນໄປ ອັນນັ້ນໄປເອົາຖ່ານ. ບາຍບາຍ. ຖ່ານໄດ້ບາດເດີ ເຂົາເອງພີ່ນ້ອງ ເຂົາເກົ່າໄປ. ວ້າຍ ທາງກໍເປັນທາງຂ້ອຍເນາະ. ເອົາຖ່ານຢູ່ໃສແມ່? ຖ່ານໃສ? ທາງໄວ້ ຖ່າຍທາງໃຫ້ປ້າລຸງເບິ່ງໄວ້. ຕາກ້ອງມືກໍຊິສັ່ນແດ່ ທາງມັນຄຶກຄັກຄຶກຄັກ. ທາງຂ້ອຍອີກແລ້ວ. ເມື່ອກີ້ນີ້ຈະໄປເບິ່ງຖ່ານບໍ່ແມ່? ເອີ. ໄປໃສ່ເອົາຢູ່ໃນບໍ່? ຍັງບໍ່ໄດ້ຍໍໄກ່ເນາະ. ເອີ ບໍ່ ບໍ່ ມັນຂັບມາພໍດີ. ຍໍໃຫ້ແດ່. ໂອ້ ທັງລູກທັງແມ່ປຽກ. ມຶງຊິຖ່າຍຄລິບອີກບໍ່ຫະ? ເອີ ໂອ້ ເອົາພີ້ກ່ອນລູກ. ເອີ ເອົາລູກ. ມຶງຊິຖ່າຍຢູ່ໃດ? ຫ້ວຍ. ກູບໍ່ຢາກເຂົ້າກ້ອງນະກູ. ຄົນຫຼໍ່ເປັນຫຼໍ່ ເປັນຫຍັງຊິບໍ່ຢາກເຂົ້າກ້ອງ. ໂອ້ຍ ຄົນຫຼໍ່ຕາໂດດດັງ. ເອີ ຫຼໍ່ແຕ່ວ່າ ລ່ຳບໍ່ລ່ຳ ຄຸນໜາ ຄຸນໜາເນາະ ທາງໜ້າເນາະແດ່. ລາວຊິບໍ່ມີແຮງຍໍຖ່ານ. ຕາຍແລ້ວ ກະແມ່ກູຕິຊິເຫັນ ທີ່ວ່າລຳບາກເບິ່ງນະ. ປະ ຂຶ້ນລູກຂຶ້ນ. ແກລູກຊາຍກູລາວວ່າ ລາວກໍລາວມັກເບິ່ງ. ໄປຂຶ້ນ. ເອີ ເອີ ຂຶ້ນຫາກະໄດ້. ເອີ ເມື່ອຮອດເຮືອນພໍດີ ເຫັນເພິ່ນມາພໍດີ. ມາແຕ່ນະ ເອີ ປ່ອຍຢູ່ນະພຸ້ນແຫຼະເບິດ. ໄປ ຈັບດີເລີ. ເຮີ ພໍ່ເຖົ້າກໍຢາກເຮັດ ເຮັດຈັ່ງໃດຊັ້ນນະ. ເອີ ງົວເຈົ້າເອງບໍ່ນີ້ນະ? ປ້າດ ລົດເກືອບບໍ່ໄປ. ແມ່ ໝາກຫຍັງຫະແມ່? ຫຶ? ໝາກຫຍັງຫະ? ໝາກຫຍັງນີ້? ຮະ? ໝາກສີລາ. ບັກຫຼ້າ. ອັດເອງເດີ. ໂຄ້ງໄປທາງເຮືອນພໍ່ໃຫຍ່ກ່ອນລະ. ເອີ ງົວລັດທາງ ງົວລັດທາງ. ທາງໄປມັນຊິແຄບໆແດ່ເນາະແມ່ເນາະ. ໄປ. ອັນນີ້ເຮືອນພໍ່ໃຫຍ່. ໄປ. ຍິ້ມບານແດ່. ວ້າຍ ໂຕຊິງຸຍຫຼັງ. ເອີ ຮອດແລ້ວເນາະ ສາມສອບ ວ່າໂຕເກົ່າມັນກະຍັງຢູ່ເນາະ. ເຂົາຂາຍສອບລະ 80 ພັນພີ່ນ້ອງ 80 ພັນກະປະມານສອບລະ 100 ເນາະ ໄດ້ຕ່ຳ ສອບລະ 100 ປະມານນີ້ແຫຼະພີ່ນ້ອງ 100 ນິດໆ 105 ບາດ 10 ບາດນີ້ແຫຼະ ສອບລະ 100 ສອບໃຫຍ່ໜຶ່ງ. ອັນນີ້ 50 ບໍ່ຮອດ 100 ໂຕນີ້ 50 ພັນ ໂຕນີ້ 80 ພັນ 80 ພັນ. ຄັນສອບນ້ອຍສອບຂຽວຫະ 30 ພັນເນາະ. ອັນນີ້ກິນກໍໄດ້ເອົາ ມັນເປັນອັນນັ້ນ ພື້ນໄມ້ສະຄອງພີ່ນ້ອງ ຄວາມໝາຍຄືວ່າເຂົາເຜົາເອງເນາະ ໄມ້ອັນນີ້ມັນກະດີນະພີ່ນ້ອງ ໄມ້ແຖວບ້ານເຮົາເອງເນາະ ຊາວບ້ານເຂົາເຜົາເອງ ມັນກະຊິກະແດ່ ບໍ່ຄືເຮົາໄປຊື້ຢູ່ຮ້ານ ບາງເທື່ອມັນຖືກໄມ້ ແຕ່ໄມ້ອັດ ໄມ້ແປ້ນ ໄມ້ຫຍັງ ມັນມີແຕ່ເຖົ່າເນາະ. ໄປພີ່ນ້ອງ ດຽວແມ່ນ້ຳຄິງກະຊິໄດ້ຂໍຕົວລາ FC ໄປພຽງສ່ຳນີ້ເນາະ ສຳລັບຄລິບນີ້ ພົບກັນໃໝ່ຄລິບໜ້າພີ່ນ້ອງ ສະບາຍດີ ບາຍບາຍ ໄປລູກໄປ.